ວັນ ສະບາຍດີປ້າລຸງກ່ອນ. ສະບາຍດີປ້າລຸງ. ແມ່ໄປທຳງານ ບີຄິດຮອດບໍ່? ກາຍເຊແລ້ວ. ມື້ນີ້ລົດໂດຍສານກໍເຕັມ. ດຽວນີ້ມີໝ່ອງນັ່ງລົດໄປແລ້ວເດ້ ລົດເຫາະເດ້. ສະບາຍດີ ສະບາຍດີ ສະຫວັດດີພໍ່ແມ່ພີ່ນ້ອງ FC ເບິດທຸກທ່ານທີ່ຕິດຕາມ ແລະກະຮັບຊົມ. ສະບາຍດີໃນຍາມເຊົ້າໆເດີພໍ່ແມ່ພີ່ນ້ອງ. ຍາມເຊົ້າໆ ມື້ນີ້ກະສອນກັບພີ່ໄດ້ພາພໍ່ແມ່ພີ່ນ້ອງໄປຫາຢູ່ຫາກິນທາງເລີ. ມື້ນີ້ເປັນວັນທີ 23 ທຸກຄົນ. ມື້ນີ້ຊິໄດ້ເດີນທາງໄປປະເທດໄທ ຫຼືວ່າກຸງເທບທຸກຄົນ ໄປທຳງານຫາເງິນ ແຕ່ບໍ່ຮູ້ວ່າຈັກຊິຢູ່ໄດ້ສ່ຳເລີກະ ຖ້າຕິດຕາມແລ້ວລຸ້ນນຳດຽວທຸກຄົນ. ໄປຫາເງິນ ຄັນມີງານດີໆ ກະເຮັດງານຫາເງິນໄປກ່ອນ. ຄັນມີງານ ຫຼືວ່າເຮັດງານບໍ່ໄດ້ ກະມາເຮັດຢູທູບຄືເກົ່າທຸກຄົນເອີຍ. ໄປເບິ່ງນີ້ລະ ບໍ່ເຄີຍໄປຈັກເທື່ອ ຖືວ່າຄັ້ງແລກໃນຊີວິດເລີຍທຸກຄົນ ທີ່ໄປອັນກຸງເທບ ຫຼືວ່າເມືອງໄທມື້ນີ້ນະ. ເພາະວ່າຕັ້ງແຕ່ເກີດມາກະສອນກະບໍ່ເຄີຍໄປ ກໍເລີຍວ່າຊິໄປລອງມື້ນີ້ແຫຼະ. ຈຸດໝາຍປາຍທາງນະວ່າ ຊິຕັ້ງໃຈໄປຫາເງິນ ຈັກມັນຊິໄດ້ພຸ້ນແຫຼະທຸກຄົນ. ໄປມື້ນີ້ບໍ່ວ່າເພິ່ນກໍໄປນຳທຸກຄົນ ແຕ່ຄັນບໍ່ວ່ອນນະ ຢູ່ນຳອີ່ແມ່ນະ ເພິ່ນບໍ່ໄດ້ໄປນຳ ເຂົ້າໂຮງຮຽນ ແລ້ວກໍເພິ່ນຢູ່ນຳອີ່ແມ່ ຖ້າສອນກໍໄປຫາເງິນເນາະທຸກຄົນ. ໄປ ດຽວຊິໄດ້ໄປກັນເລີຍ ຖ້າລົດຂຶ້ນມາເອົາທຸກຄົນເອີຍ. ເປັນເລີກກໍຄືຈະສອນເດີນທາງປອດໄພແດ່ທຸກຄົນນະ. ອອກມາແລ້ວກໍແດດ ນັ່ງຖ້າລົດທຸກຄົນເອີຍ ຜິງໄຟໄປນຳ ເພາະວ່າອາກາດມັນໜາວ. ອະກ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 ະ ໂອ້ໂຫ ເກີບກັບຜະລິກ. ຄັນທະວອນຈັກໄປທາງເລີລະ. ນັ່ງຖ້າລົດທຸກຄົນນີ້. ຄັນທະວອນ ສະບາຍດີປ້າລຸງກ່ອນ. ສະບາຍດີປ້າລຸງ. ແມ່ໄປທຳງານ ບີຄິດຮອດບໍ່? ຄິດຮອດກໍຢູ່ໃນອີເບ້ ແມ່ເຮີເງິນເທີເລີຍ ແມ່ເຮີເງິນນະ ເທີໃບເພິ່ນນີ້ ນີ້ ເຮີເງິນຄັນທະວອນ 100,000 ທຸກຄົນ ໄວ້ຊື້ຂະໜົມ. ຖ້ານັ່ງຖ້າລົດ ຮະ ໄປເປັນອີເບ້ ເປັນອີເບ້ເດີ. ລົດມາແລ້ວທຸກຄົນ ລົດມາແລ້ວ ລົດມາຮັບແລ້ວ ມວຍທ່າລະ ແຕ່ເປັນຈະສູງ ເອົາແມ່ກະເປົານະ ເອົາລະຄາວນະ ຍ່າງໄປຊື້ເອົາ. ລົດມາແລ້ວທຸກຄົນ ດຽວຂຶ້ນລົດກ່ອນນະ. ຄົນຫຼາຍຢູ່ມື້ນີ້. ຂຶ້ນລົດແລ້ວທຸກຄົນ ຂຶ້ນລົດໂດຍສານແລ້ວຈ້າ ໄປທ່ຽວກ່ອນ. ນັ່ງລົດແລ້ວ ນັ່ງກໍນັ່ງໝິ່ນແລ້ວດິ ຮອດຕົກປິດລົງເດ້. ເດ້ ໂອ້ ເອົາໄປຂາຍກ່ອນ. ທະວອນກໍຢູ່ເທິງເຮືອນ ເພິ່ນແມ່ເຈົ້າ ເອົາມາ ກາຍເຊແລ້ວ ກາຍເຊສຳພອນແລ້ວທຸກຄົນ. ມື້ນີ້ລົດໂດຍສານກໍເຕັມ. ດຽວນີ້ມີໝ່ອງນັ່ງທຸກຄົນເອີຍ ຂ້ອຍກໍບໍ່ວາດພາດຽວນັ່ງຢູ່ທ້າຍ ລາວລະ ແນ່ນອນແລ້ວທຸກຄົນ. ແຕ່ມາຮອດທາງດຳແລ້ວທຸກຄົນ ໃກ້ຊິຮອດເຊໂນແລ້ວເດ້. ເຂົາລົງຢູ່ນີ້ ໂອ້ ຖິ້ມແບບນັ້ນເລີຍບໍ່? ຮອດກ່ອນກໍລົງກ່ອນ ເຮົານັ້ນຮອດ. ເຮົາເດີນທາງຕໍ່ທຸກຄົນເອີຍ ຮອດທາງດຳແລ້ວລະ. ຕອນນີ້ກໍມາຮອດບ່ອນອັນຈ້ຳຕາ ຈ້ຳຕາບັດແລ້ວທຸກຄົນເອີຍ. ກໍລົງມາແຕ່ລົດ ລົດກະຖ່າຍກະຍາກອີ່ຫຼີ ລົ້ມມື້ນີ້ນະ. ດຽວມານັ່ງຖ້າລົດໂທກ່ອນທຸກຄົນ ຊື້ປີ້ລົດກີ້ນີ້ກັບຈ້ຳຕາລຽບຮ້ອຍລະ. ດຽວຊິຂ້າມໄປພະນັນຖ້າລົດ. ກໍດຽວເຂົາກໍມາຮັບ. ຄັ້ງແລກ. ຕອນນີ້ກໍຂຶ້ນມາຮອດລົດແລ້ວລະທຸກຄົນ ຂຶ້ນມາຮອດລົດ ຊື້ປີ້ກີ້ນີ້ກັບຈ້ຳຕາບັດ. ຂຶ້ນມາຮອດລົດ ຖ້າລົດອອກມານີ້ທຸກຄົນ ດຽວຊິຂ້າມໄປຟາກນັ້ນແຫຼະ. ໄປຂ້າງລ່າງ 3 ມື້. 3 ມື້ກໍມາແລ້ວ ຮອດບ້ານ. ຂ້າມແລ້ວທຸກຄົນ ລົດໄປແລ້ວເດ້ ລົດອອກແລ້ວ ຂ້າມ. ຂ້າມໄປປະເທດໄທ. ຂາຍຂອງ ໄປກິນກ໋ວຍຕຽວຝັ່ງໄທ ຖ້າລົດທຸກຄົນເອີຍ. ເອົາແບບດຽວຫັ້ນແຫຼະ ສາມ ສັ່ງກ໋ວຍຕຽວ ເຝີ ບ້ານສວນເອີ້ນວ່າເຝີ. ເຂົ້າທຸກຄົນເອີຍ ສາມຖົງ ຫໍ່ລະ 5 ບໍ່ ຫຼືຫໍ່ລະ 10 ບໍ່ວ່າເພິ່ນເອົາຊີ້ນມານຳໄມ້ໜຶ່ງ. ດຽວຖ້າອັນຈັກໜ້ອຍທຸກຄົນເອີຍ ເຂົາເຈົ້າກຳລັງເອົາເຝີໃຫ້ຢູ່ນະ. ກິນອີ່ມເຮີ້ຍ ສອງຫໍ່ເຈົ້ານະ ສອງຫໍ່ ມາດຽວກໍອີ່ມ. ບໍ່ອີ່ມແລ້ວເຈົ້າກິນຫຼາຍ ເຮົາກິນເຝີກໍອີ່ມແລ້ວຫະ. ມາກັບເອີຍທຸກຄົນເອີຍ ເອີຍເພິ່ນພາມາ. ນີ້ ໄດ້ມາແລ້ວທຸກຄົນ ກ໋ວຍຕຽວນ້ຳຕົກ ຫຼືເຝີນ້ຳຕົກ ບ້ານສວນເອີ້ນວ່າເຝີເດ້. ເຮີ້ຍ ເອົາມາແດ່ ແນວປຸງນະເຮີ້ຍ ແນວປຸງຂອງເຈົ້າຄ່ະທຸກຄົນ. ລອງກິນເຝີຢູ່ປະເທດໄທ ວ່າມັນຈະເປັນຍັງໄງ. ໃສ່ຫຼາຍໆໂລດ ມັນຍັງແຊບ. ຂ້ອຍໄປກິນ ກິນຊີ້ນແຫ້ງ ຊີ້ນແຫ້ງກັບເຂົ້າໜຽວ. ແຕ່ເທີມື້ນີ້ກິນເຝີຢູ່ຝັ່ງລາວເດ້ ມື້ນີ້ກິນຢູ່ຝັ່ງລາວ ເພາະວ່າໄປກິນຊີ້ນມາ ໄປກິນເຝີນຳ ມັນເຈັບທ້ອງ. ຍັງໄມ່ກິນເຂົ້າເຊົ້າຢູ່ ຕັ້ງແຕ່ມາບ້ານ ມາມຸກດາຫານ ມຸກດາຫານແລ້ວບໍ່ ຄັ້ງແລກ ມຸກດາຫານກະຖ້າລົດແລ້ວກະມາຫາກິນເຂົ້າດ້ວຍ. ໂມງເລີຍ 4 ບໍ່? ເອີຍ ໂມງເລີຍ ຮະ? ເພາະວ່າທີ່ນີ້ໄປກິນ ໄປກິນເຂົ້າ ໄປໃສລະ ອອກມານີ້ແຫຼະ ແລ້ວກໍຊິເອົາແຕ່ມາກອກໄປໃຫ້ເຈົ້າເມືອງກິນນຳກັບຕົ້ມໄກ່ນັ້ນນະ. ຕອນນີ້ກະກິນເຝີ ຫຼືວ່າກ໋ວຍຕຽວ ອີ່ມຮຽບຮ້ອຍແລ້ວທຸກຄົນ ມານັ່ງຖ້າລົດ ອັນ ຖ້າລົດ ອັນ 5 ໂມງບໍ່ ຂຶ້ນລົດ 5 ໂມງ 5 ໂມງແລງນະ ໄປລົງໝໍຊິດ. ນີ້ ກິນແນວໜຶ່ງຕໍ່ໃສ່ແນວໜຶ່ງທຸກຄົນ ເມືອຮອດບ້ານເປັນໝູພໍດີ. ໄດ້ຂອງຕ້ອນໄປຝາກ ອັນ ຄົນຢູ່ໄທກໍຫຼາຍຢູ່ທຸກຄົນ ມີຫຼາຍອັນຫຼາຍແນວ. ຫວາຍ ອັນນີ້ນະ ຫວາຍເອົາໄປຝາກແລ້ວທຸກຄົນ ແລ້ວກະກະປູແດງນະນີ້ ເຫັນບໍ່? ເຕັມຕຸ່ມຢູ່. ອັນນີ້ກໍຫວາຍຄືດຽວ ຫຼາຍເຈົ້າພະນັ້ນ. ໂອ້ ນີ້ກໍໜໍ່ໄມ້ຫວາຍ ເປັນຂອງບ້ານນອກທັງໝົດທຸກຄົນນະ ໄປຕ້ອນ ໄປກັບເອື້ອຍຜ່ານເກດເພິ່ນພາໄປ. ແມ່ນບໍ່? ຂອງຝາກຂອງຕ້ອນນະ ບັກຫຼາຍໆໜຶ່ງ. ຊື້ໝາກສົ້ມນຳເຂົາກິນເອງ ຖົງໜຶ່ງ. ຮະ? ກິນກ໋ວຍຕຽວອີ່ມກໍມາກິນໝາກສົ້ມຕໍ່. ນີ້ ແຕ່ລະຄົນກໍພາດຽວນັ່ງຖ້າລົດຖ້າລາງທຸກຄົນເອີຍນະ. ພາດຽວນັ່ງຢູ່ຄິວລົດ ຄັ້ງແລກທີ່ໄປກຸງເທບເດ້. ມຸກດາຫານ ສະຫວັນນະເຂດ ເຂົາເຈົ້າຂຽນ. ແຕ່ລະຄົນກໍພາດຽວນັ່ງຖ້າລົດຖ້າລາງ ແຕ່ລະຄິວ ແຕ່ລະຄິວ. ຕອນນີ້ກະຂຶ້ນລົດເມ ຫຼືວ່າລົດໂທແລ້ວແຫຼະທຸກຄົນ. ນັ່ງຖ້າຈົນເມື່ອຍນະ ນັ່ງຖ້າແຕ່ຕອນເພງຈົນຮອດອັນ 3-4 ໂມງກວ່າຊິໄດ້ຂຶ້ນທຸກຄົນນະ ຈົນເມື່ອຍ. ຕອນນີ້ນະຂຶ້ນລະ ນັ່ງນີ້ຊິໄປລົງຢູ່ໝໍຊິດທຸກຄົນນະ. ນັ່ງລົດຕິດລົດຕໍ່ ລົງລົດຂຶ້ນລົດຕະຫຼອດນະ ເງິນກໍຈົນກ້ຽງຕັບເລີຍທຸກຄົນນະ. ໄປ ຊິໄດ້ເດີນທາງ ຖ້າຄົນເຕັມແລ້ວຊິໄດ້ອອກເດີນທາງນະ. ເປັນແນວໃດ? ທຸກຄົນ ຕື່ນເຕັ້ນຄັ້ງແລກເລີຍ ຄັ້ງແລກເລີຍທຸກຄົນເອີຍ ຄັ້ງແລກທີ່ມາເມືອງໄທ. ເຂົາເຈົ້າມີຂະໜົມໃຫ້ກິນພ້ອມທຸກຄົນເອີຍ ຂະໜົມຖົງໜຶ່ງ ແລ້ວກະນ້ຳອີ່ຫຍັງນີ້ແຫຼະ ນ້ຳຜົນລະໄມ້ ແລ້ວກະມີນ້ຳດື່ມອີກທຸກຄົນ. ບໍລິການຢ້ານດຶກໆ ຢ້ານຢາກກິນເຂົ້າກິນນ້ຳນະ. ຄົນຍັງບໍ່ເຕັມລົດ. ລົດຍັງບໍ່ທັນໄດ້ອອກ. ລົດຕໍ່ທຸກຄົນ ລົດອອກລະ ອອກຄ່ຳເທົ່າໃດ 5 ໂມງເຄິ່ງລະ. ນັ່ງລົດຕະຫຼອດມື້ນີ້.